ອອນລາຍເລີຍພີ່ນ້ອງ ສາວເຂດຊົນນະບົດ ອາບນ້ຳດຳລົງຊີວິດຕາມຫ້ວຍຮ່ອງໜອງບຶງ. ພໍງາມເນາະ ເຈົ້າກິນປາ ສ່ວນຂ້ອຍກິນໜໍ່ໄມ້ ສະເພາະດຳ. ມານຳໆ. ອໍ ປະມານສ່ຳນີ້ບໍ່ ກະຕາສະບູເຈົ້າບໍ່? ໂອ້ ພີ່ນ້ອງເອີຍ ມີແຕ່ສ່ຳນີ້ເດ້ ມີແຕ່ບູລົດ ແປງສີຟັນ ຢາສີຟັນ ພວກໄມ້ເບິ່ງກະຢາ ບາຍບາຍ ບາຍແຕ່ງ່າຍເດ້ ເບິ່ງກະຢາ ເອີຍ ດຽວເລັກໆ ກີ ຈິດ ເບລອາກາ ເຕືອເລືອອາກາ ອາກາ ບໍ່ເຮີມແຈ້ງທາງອາກາ ບາດລຳຕຶງເດີ ອັນນີ້ ຢູ່ແນວເວີຍ. ສະບາຍດີຜູ້ສາວ. ສະບາຍດີ. ປ້າ ນ້ຳຫຍັງນີ້ນ້ອງ? ນ້ຳເຊລະນອງບໍ່? ຮະ? ນ້ຳອີ່ຫຍັງນີ້? ຄືຊາວບ້ານມາອາບນ້ຳ ບັນຍາກາດຍາມແລງຫຼາຍໆຄົນເລີຍ ເປັນຕາມ່ວນເນາະ. ອ້າຍຂໍອາບນ້ຳໄດ້ບໍ່ຜູ້ສາວ? ໄດ້ເນາະ. ໂອ້ ເບິ່ງທຸກຄົນ ປ້າ ຜູ້ສາວໂຄດຫຼາຍເລີຍເດີທຸກຄົນ. ໝູ່ບ້ານນີ້ ບາງຄົນກໍໄປຕັກນ້ຳກິນ ບາງຄົນກໍໄປຕັກນ້ຳໃຊ້. ໝູ່ບ້ານນີ້ຄືເວລາເຂົາເຈົ້າໄປຕັກນ້ຳນີ້ ເອົາລົດເດ້ພີ່ນ້ອງ ເອົາລົດ. ໂອ້ ສາວສວຍເດີທຸກຄົນ. ປ້າ ຄົນງາມ. ເອົາ ຕິດໄດ້ຢູ່ບໍ່ລົດເຈົ້າບໍ່ເອີຍ? ມາ ຂ້ອຍຊິຕິດໃຫ້ ຖ້າຕິດບໍ່ໄດ້. ຮະ? ເອົາໄມ້ບໍ່? ເອົາໄມ້ບໍ່? ເອົາໄມ້ເບິ່ມບໍ່? ເອົາ ເລັງໄປເລີຍ. ປ້າ ເບິ່ງທຸກຄົນ ຜູ້ຍິງເຂດນີ້ເຫັນບໍ່ ເຂົາເຈົ້າກະດຳລົງຊີວິດນີ້ ຜູ້ຊາຍນີ້ບໍ່ໄດ້ເຮັດວຽກ ມີແຕ່ຜູ້ຍິງເດ້ ເຫັນບໍ່ ໄປຕັກນ້ຳກັບຜູ້ຍິງ ເຮັດອີ່ຫຍັງ ນ້ຳກະເປັນຕາມ່ວນຫຼາຍເດ້ທຸກຄົນ ນ້ຳເດ້ ກະອຸດົມສົມບູນຢູ່ພີ່ນ້ອງ ທຳມະຊາດເຂດນີ້. ໂອ້ ພີ່ນ້ອງ ຍາມແລງໆນີ້ສຸດຍອດຫຼາຍເລີຍພີ່ນ້ອງ. ໂອ້ ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງໆສາມຄົນທຸກຄົນເລີຍ. ສາວເລວ ມີ FC ຄິດຮອດເຈົ້າເດີ. ເປັນຫຍັງເຈົ້າ FC ທັກຫາເຈົ້າ ເຈົ້າຄືບໍ່ຢາກຕອບເລີຍ FC? ສາວເລວ ມາວັນນີ້ງາມເລີຍນະ. ໂອ້ ແປກເລີຍເນາະ ຜູ້ຊາຍອາບນຳກັນໄດ້ເດ້ ຜູ້ຊາຍເດ້. ແມ່ນ ຜູ້ຊາຍກໍອາບໄດ້ ຜູ້ຍິງກໍອາບໄດ້ ຜູ້ສາວກໍອາບໄດ້. ໂອ້ ປາ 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 ປາບັກໃຫຍ່. ມ່ວນ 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 ສຸດຍອດເລີຍ. ມາແອນນີ້ ອ້າຍຊອຍມາ. ມາ ຊິຊອຍກ່ອນຈັກບາດນີ້. ປ້າ ສາວນາງຄົນງາມ ສາວລິວຄົນສວຍ ສາວແອນນີ້ຄົນໜ້າຮັກ. ໂອ້ ສາມສາວ ມີແຕ່ສາວສວຍບ້ານປ່າເດີທຸກຄົນ. ນີ້ ອ້າວ ໄປທາງນີ້. ໂອ້ ປ່ຽນມຸມປ່ຽນແຈເນາະ. ທາງນີ້ແຮ່ງຜູ້ສາວຫຼາຍເດີທຸກຄົນ ທາງນີ້ເດ້ ເຫັນບໍ່? ຜູ້ສາວກໍຫຼາຍຫຼາຍເລີຍພີ່ນ້ອງ. ຍາມແລງໆນີ້ເຂົາເຈົ້າກໍໄປອາບນ້ຳ ສຸດຍອດຫຼາຍເລີຍ. ໝູ່ບ້ານນີ້ເຂົາເຈົ້າດຳລົງຊີວິດທຸກຄົນ. ສາວລາວນີ້ເວລາອາບນ້ຳນີ້ປະບໍ່ໄດ້ກໍຄືກ້ອນຫີນໄດ້ຂັດແຂນຂາ ຖູແຂນຂາເນາະ. ຂາວເນາະ ສາວແອນນີ້ເນາະ ຈະເອົາກ້ອນຫີນມາຂັດແຂນຂາເນາະ. ປ້າ ຂ້ອຍຈົນນ້ຳລາຍອອກເລີຍເດ້. ສາວເລວ ຂໍອາບນ້ຳເດີ ອາບນ້ຳໄດ້ບໍ່? ໄດ້. ດຽວຂ້ອຍຊິເຮັດເປັນປາເລີຍເດ້. ເບິ່ງທຸກຄົນ ຜູ້ສາວເບິ່ງນີ້ຫຼາຍໆຄົນເລີຍ ເຂົາເຈົ້າໄປອາບນ້ຳຍາມແລງ. ເບິ່ງຜູ້ບ່າວນ້ອຍເພິ່ນລອຍນ້ຳ ໂອ້ ສຸດຍອດເລີຍ. ລອຍນ້ຳກໍເກັ່ງໆເລີຍທຸກຄົນ. ຮອດ 3 ເດືອນເນາະ ອີກເດືອນໜຶ່ງກໍ ນ້ອງວ່າຊິເອົາຜົວບໍ່ໄດ້. ຜູ້ໃດຊິເອົາຜົວ? ມີສາວນາງ. ສາວນາງ ອີຫຼ້ານ້ອງຫຼ້າຄຳແພງ. ສາວເລັວ ສາວນີ້ເຢັນບໍ່? ເກີຍ ປືດອາກາດເລີຍ. ຕູ້ແຂ້ວຢູ່ກາງນ້ຳເລີຍນະ. ແມ່ນ. ໂອ້ ຊຸດກ່ອນມາ ຊຸດກ່ອນນ້ຳມັນກໍຈະແຫ້ງເລີຍແຫຼະ ມາຊຸດນີ້ນ້ຳມັນຈະເຕັມອີກແລ້ວທຸກຄົນເລີຍ. ສະແດງວ່າໝູ່ບ້ານນີ້ຝົນຕົກຕະຫຼອດເລີຍເນາະ. ແມ່ນ. ປານນັ້ນແຫ້ງເລີຍແຫຼະ. ສາວໆຈະອາບເລີຍບໍ່ເຈົ້ານ້ອງ? ຍັງ. ຫຼາຍຜູ້ສາວແຖວນີ້ເຂົາເຈົ້າອາບກະອາບທັງຖົມເລີຍເນາະ ສະຫົວໄປນຳເລີຍ. ປາ ເບິ່ງປາໃຫຍ່ໆເລີຍ ປານີ້ນະນ້ອງເອີຍ. ໂດນເລີຍແມ່ສາວນາງ. ປາ ໂດນເລີຍສາວນາງ. ສຸດຍອດເລີຍອາກາດ ບັນຍາກາດຍາມແລງໆ ເປັນຕາມ່ວນຫຼາຍເດີທຸກຄົນ. ຖ່າຍລົງ. ເອົາ ເອົາ ຍັງອີກ. ບໍ່ລ້ຽງ ລ້ຽງ ເອີ. ກໍເປັນບັນຍາກາດຍາມແລງ ຜູ້ສາວຫ້າຄົນບໍ່ມີ ເປັນຜູ້ສາວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຄົນ ຜູ້ສາວອາບນ້ຳມື້ນີ້ ສຸດຍອດເດ້. ລາຍປືບລາຍແກດເຮີມເຍະເກ. ປາ ມ່ວນຫຼາຍເລີຍພີ່ນ້ອງ ສາວເຂດຊົນນະບົດ ອາບນ້ຳດອງລົງຊີວິດຕາມຫ້ວຍຮ່ອງໜອງບຶງ. ແລ້ວເນາະ. ເປັນຕາມ່ວນເດ້ ຜູ້ຊາຍຜູ້ຍິງອາບນຳກັນໄດ້ເລີຍ. ຜູ້ສາວກະສະຫົວໄປນຳ ສາວລິວກະສະຫົວນຳ ສາວລິວ ສາວລິວ. ສ່ວນຫຼາຍນີ້ເຂດຊົນນະບົດເຂົາເຈົ້າສະຜົມນີ້ ສະຫົວນີ້ຍາມແລງໆເນາະ. ແມ່ນ ເຈົ້າມັກສະ ບໍ່ວ່າຈະເປັນວັນໃດກໍໄດ້ເດ້ ເຂົາເຈົ້າເວລາອາບນ້ຳນີ້ຕ້ອງສະເລີຍ. ເຮັດຫຍັງ? ເຮັດປີ້ງບໍ່? ມັນປີ້ງນ້ອງເອງບໍ່ຕົກໃຈ. ເອົາປີ້ງສອງໂຕມາແລ້ວ. ສຸດຍອດເອີຍ ສຸດຍອດເອີຍ ເກືອບອ້າຍປຽກໝົດແລ້ວ. ນີ້ ເປັນຕາມ່ວນຫຼາຍບັນຍາກາດ. ທາງນີ້ກະຜູ້ສາວຈະອາບເຊັ່ນກັນເນາະ ແລະເບື້ອງນັ້ນກະເປັນຜູ້ຍິງເມຍຂາວ. ອີຫຍັງ ເລິກບໍ່? ເລິກບໍ່ສະບາຍ? ບໍ່ເລິກ. ໂອ້ ນ້ຳກໍໃສໆເນາະ. ໂອ້ ມ່ວນຫຼາຍພີ່ນ້ອງ ຜູ້ສາວຫຼິ້ນນ້ຳເບິ່ງທຸກຄົນ. ສາວນາງໂດຍສະເພາະຂາວເນາະ ດູເບິດອີຫຍັງກໍໄດ້ ດູເລັບຕີນເລັບມື. ນ້ອງວ່າອີກ 2 ເດືອນ ເດືອນ 2 ກໍຈະໄປຢູ່ ລາຈາກບ້ານແລ້ວ ອາດຈະໄປຢູ່ບ້ານເພື່ອນ. ເອົາ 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 ຊ່ອຍນ້ອງແດ່ ຊ່ອຍນ້ອງແດ່ວ່າ. ໃຫ້ບ່າວວົງຊ່ອຍເດີ ສາວໄປ. ຂ້ອຍຊ່ອຍບໍ່ໄດ້ແລ້ວ ຂ້ອຍຊົງເສື້ອມັນໜັກ. ຫຍັງ ເຈົ້າຫົວນີ້ຄັກອີ່ຫຼີສາວໄປ. ຮະ ເຈົ້າເຫັນຫຍັງ? ດີໃຈ. ເຫັນປາໄຫຼແກ້ວຢາຕີນີ້ບໍ່? ເຈົ້າຕະຊົງເຫຍແກ ໜ້າກັນຫຼໍອີເລີ. ເອີຍ ຊົງຢາໃນຕະເບີດມາ ກັນຕະເກີຍເຕີຍເຕີຍເຕີຍໃນຕຶງເດເດໃນຕຶງກັນແລອັນເກ. ເອົາ ເຂົ້າໄປ ໄປໃສເລີຍ ແລ້ວລະບໍ່ ຈະອາບບໍ່? ຍັງ ແລ້ວ ແລ້ວ. ໂອ້ ໄວເລີຍຕູນ. ຍັງແຕ່ສາມສາວຍັງບໍ່ທັນໄດ້ອາບນ້ຳແລ້ວເດີທຸກຄົນ ເຫັນບໍ່? ສາວໂສດນີ້ ຍາມແລງໆນີ້ກໍຄືໄປອາບນ້ຳຈຸດນີ້ໃນຫຼາຍໆຄົນນະທຸກຄົນ ເຂົາເຈົ້າດຳລົງຊີວິດຕາມບ້ານນອກບ້ານນາບ້ານເຮົາ ເປັນໝູ່ບ້ານທີ່ບໍ່ມີນ້ຳປະປາ ອາບນ້ຳ ນ້ຳຫ້ວຍ. ອັນນີ້ຈະເປັນນ້ຳສະປິງ ໃນບ້ານເຂົາເຈົ້າເອີ້ນນ້ຳສະປິງ ສະໄໝແຕ່ກີ້ແຕ່ກ່ອນມັນຈະເປັນປິງຫຼາຍ ກໍເລີຍເຂົາເຈົ້າຕັ້ງຊື່ນ້ຳສະປິງນະທຸກຄົນ. ປາ ສາວແອນນີ້ ຂ້ອຍເຫັນອີ່ຫຼີເດ້ ຂ້ອຍເຫັນເຈົ້າງາມ. ເຈົ້າກິນອີ່ຫຍັງຄືຂາວເຈົ້າສາວນາງ? ເຈົ້າກິນປາຕະຫຼອດບໍ່? ພໍງາມເນາະ ເຈົ້າກິນປາ ສ່ວນຂ້ອຍກິນໜໍ່ໄມ້ ສະເພາະດຳ. ອັນນີ້ສາວນາງ ສາວແອນນີ້ ສາວອາລິວ ຜູ້ສາວສວຍບ້ານໂພນມັ່ງມີ ມີແຕ່ສາວສວຍໃນປະຈຳໝູ່ບ້ານເດີທຸກຄົນ. ເດ້ ນຳໄປ ມັນເບິ່ງເສັມປວກໄໝ ເບິ່ງກະຢາ ບາຍບາຍ ບາຍແຕ່ງ່າຍເດ້ ເບິ່ງກະຢາ ເອີຍ ດຽວເລະນີ້ ຊິດັງເອີຍ ຈະອັນອໍໃນ ເກົ່າເຮີມໃນ ເບະຕະລະແງນເຕະ ສະເຫຍີມອໃນ ຈິດອໍໃນ ເຕມເລະກີ ຈິດ ບເລອາກາ ເຕືອເລືອອາກາ ແດອາກາ ບໍ່ເຮີມແຈ້ງທາງອາກາ ບາດລຳຕຶງເດີ ອັນໃນອາກາສຸງວາງອາກາ ນະນອດອປາຄໍເລີຍ. ອະແລ ອະແລ ເບິ່ນລະກວຍເປີກລົງໃນລະຢອຍໃນ ປະຈວກກະມອດລົງໃນ ອໍ ທັກໃນຢອຍ. ແລ້ວລະບໍ່ເຈົ້າ ແອນນີ້ ອາລິວ ອາບແລ້ວບໍ່? ໂອ້ ໄວເນາະ ພາສາອາບນ້ຳເນາະ. ໂອ້ ຍາມແລງໆ ເປັນຕາມ່ວນຫຼາຍທຸກຄົນ ສາວລາວເຂດນີ້ເຂົາເຈົ້າດຳລົງຊີວິດ. ບາງຄົນກໍມາແຕ່ໄຮ່ແຕ່ສວນບໍ່ທຸກຄົນ ບາງຄົນກໍມາລ້ຽງແບ້ ມາລ້ຽງສັດໃຫຍ່ສັດນ້ອຍໃນເຂດຊົນນະບົດ ກໍຄືເຂົາເຈົ້າກະປ່ອຍບໍ່ໄດ້ເດ້ ມີແຕ່ລ້ຽງພີ່ນ້ອງເອີຍ. ມັນແລ້ວແຕ່ເບິ່ງກະຢາແລ້ວນາງ. ນັ້ນໄປແມ່ເບິ່ງກະຢາເອີຍ. ແອເກີແຮງ. ໜາວ ໜາວ ໜາວແມ່ປາຍ. ປ້າ ທຸກຄົນ ອັນນີ້ຈະເປັນໝູ່ບ້ານເລີຍ ເຮົາອອກທາງນີ້ກໍຄືອອກທາງເມືອງພີນໄດ້ທຸກຄົນ ເປັນໝູ່ບ້ານລາເປດ ບ້ານອາເລົາ ພີ່ນ້ອງ ທີ່ບອມຕາເຄີຍໄປຖ່າຍໝູ່ບ້ານຊາວໄທເອົາຜົວຄືທາງນີ້ທຸກຄົນ ເສັ້ນທາງເດ້. ອັນນີ້ຄືເປັນໝູ່ບ້ານຊົນນະບົດລາວ ບ້ານພູນໝາກມີ ພີ່ນ້ອງ ເຂົາເຈົ້າກໍດຳລົງຊີວິດຕາມນີ້ເດີທຸກຄົນ ເຫັນບໍ່? ສາວລາວຍາມແລງນີ້ສຸດຍອດຫຼາຍເດີທຸກຄົນ. ຄັກເນາະ ຜູ້ສາວໄປອາບນ້ຳນີ້ຖືລົດໄປນຳເລີຍ. ເຈົ້າມີນ້ຳມັນຫຼາຍເນາະ ເຈົ້າຂາຍຫຍັງເຈົ້າໄດ້ເງິນນ້ອງ ຊື້ນ້ຳມັນ? ຮະ ບໍ່ແມ່ນເຈົ້າໄປຮັບຈ້າງກວນມັນບໍ? ເບິ່ງທຸກຄົນ ຜູ້ສາວສາມຄົນນີ້ໄປໃສໄປນຳກັນເດ້ ແຕ່ບອມຕາກະດົນແລ້ວບໍ່ໄດ້ອັບເດດວິຖີຊີວິດນ້ອງ ບອມຕາກະເດີນທາງແຕ່ລະຫຼາຍໝູ່ບ້ານທຸກຄົນເດ້ ກໍເລີຍບໍ່ໄດ້ຖ່າຍໃຫ້ FC ໄດ້ຮັບຊົມ. ມື້ນີ້ກໍເຫັນນ້ອງສາມຄົນ ກໍເລີຍທັກທາຍນ້ອງກ່ອນພີ່ນ້ອງ. ຄັນບໍ່ໄດ້ທັກທາຍກໍຄືນ້ອງວ່າເຮົາຂີ້ຄຸຍ ກໍບໍ່ແມ່ນທຸກຄົນ ເພາະວ່າເຮົາກໍຕິດພາລະກິດຫຼາຍ ກໍຄືນ້ອງໆກໍຄືຕິດພາລະກິດຫຼາຍພີ່ນ້ອງ ເຮັດໄຮ່ເຮັດສວນຫຼາຍ. ຊ່ວງນີ້ສ່ວນຫຼາຍສາວລາວເຂດນີ້ເຂົາເຈົ້າປູກໄມ້ວິກຫຼາຍທຸກຄົນ ບໍ່ໄດ້ຢູ່ເຮືອນຢູ່ຊານເດ້. ສະບາຍດີນ້ອງບຽງ. ບຽງ ປາ ມື້ນີ້ແຮງງາມຂຶ້ນເລີຍເນາະ. ຢູ່ໃສເຮືອນເຈົ້ານ້ອງ? ເວລາຂ້ອຍມາຫາເຈົ້ານີ້ ຂ້ອຍບໍ່ຮູ້ເລີຍເຮືອນເຈົ້າ. ເຈົ້າບໍ່ຫຼໍ່ວ່າຊິ. ອັນນີ້ຊື່ວ່າຈັ່ງໃດນະ? ສະບາຍດີນ້ອງ. ສະບາຍດີ. ເຈົ້າຊື່ນີ້ໃດ? ຊື່ນ້ຳຝົນ. ຍາມແລງໆນີ້ ຜູ້ສາວກໍຫຼາຍໆຄົນເດ້ ເຂົາເຈົ້າມາອາບນ້ຳໝົດທຸກຄົນ. ອັນນີ້ກໍຄືສາວບຽງ. ອັນນີ້ເດ້ ຊື່ວ່າຈັ່ງໃດນີ້ນະ? ເດືອ. ໂອ້ ສາວເດືອ ສາວໝາກເດືອກໍມີ. ອັນນີ້ຄືສາວໝາກມ່ວງເນາະ ທາງພຸ້ນສາວກາເຟ. ກໍຄືສາມສາວເຂົາເຈົ້າອາບນ້ຳແລ້ວທຸກຄົນ. ຍັງສາມສາວຍັງບໍ່ທັນໄດ້ແລ້ວອາບນ້ຳ ເພາະວ່າມື້ນີ້ກະຫຼາຍໆຄົນເຂົາເຈົ້າອາບນ້ຳລຽນແຖວເລີຍທຸກຄົນ. ເປັນຕາມ່ວນຫຼາຍເດ້ທຸກຄົນ. ຕິຂອງແທ້ ໄດ້ເນາະ. ໂຕລະເຍາະເລີຍ ຕໍ່ອາກາດຈວດເດ້ ອາກາດຈວດເດ້ລະເຍາະເດ້. ປາ ເບິ່ງຜູ້ສາວສາມຄົນນີ້ລົງນ້ຳອີກ. ປາ ລ້າງຫຍັງຢູ່ໃນນ້ຳເນີ້ຍ ຂຶ້ນໆລົງໆ ຂຶ້ນໆລົງໆ. ໂອ້ຍ ພີ່ນ້ອງເອີຍ ວ່າຊິກັບ ສຸດທ້າຍຍັງບໍ່ກັບ. ມື້ນີ້ອາກາດມັນຮ້ອນ ແຕ່ມັນໜາວເດ້ທຸກຄົນເອີຍ ເຄິ່ງໜຶ່ງໜາວ ເຄິ່ງໜຶ່ງຮ້ອນເດ້ທຸກຄົນ. ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວເດ້ ເຂົາເຈົ້າດຳລົງຊີວິດ ອາບນ້ຳຫ້ວຍມັນກໍເຢັນຫຼາຍເດ້. ຄັນມີນ້ຳປະປາໄຄແນ່ພີ່ນ້ອງ ເບິ່ງຜູ້ສາວກໍຫຼາຍໆຄົນເລີຍພີ່ນ້ອງ ເຂົາເຈົ້າອາບນ້ຳມື້ນີ້ ເປັນແທ້ ເປັນແທ້ ເຂົາເຈົ້າມາລຽນພີ່ນ້ອງ. ບໍ່ມີປາເນາະຢູ່ນີ້ເນາະ. ອ້າຍເຫັນຢູ່ປາມີໂຕໜຶ່ງຢູ່ນີ້ ຈັບໄດ້ບໍ່? ໄດ້ ປາຈັບໄດ້ເດີ ໄປລອງເອົາແມ່ບໍ່ບົງ. ຄັນໄມ້ເປັນ ໄມ້ເປັນຫັກພຸ້ນ ເຮົາໄປພຸ້ນເລີຍ ໄປເລີຍເນາະ ນ້ຳໜ້າຈະໄປເລີຍ. ປາ ຜູ້ບ່າວຫຼໍ່ມາຈີບຜູ້ສາວເຂດຊົນນະບົດ. ສະບາຍດີຄັບ. ຜູ້ບ່າວນີ້ເຫັນຜູ້ສາວຫຼໍ່ແລ້ວ ຈົນອອກຫ່າງບໍ່ໄດ້ແລ້ວເນາະ. ແມ່ນ ຢາກຈີບໂລດໃດຜູ້ສາວ. ຜູ້ສາວເຂດນີ້ກໍຄືງາມແບບທຳມະຊາດເລີຍທຸກຄົນ ເຂົາເຈົ້າບໍ່ໄດ້ທາກະແປ້ງຫຼາຍເດ້ ງາມແບບບ້ານໆ. ແມ່ນ ເຫັນບໍ່ ຄືສາວນາງບໍ່ມີສິວເລີຍທຸກຄົນ ຂາວແບບທຳມະຊາດ. ນ້ອງວ່າກິນປາຕະຫຼອດຂາວ. ໜ້າຊິໄປຫາປາໝູ່ບ້ານນີ້ກ່ອນເດີບ່າວດົງເອີຍ. ງາມຄືສາວລີກັບສາວນາງ ໂອ້ ກັບສາວແອນນີ້ ເບິດຄຳຊິເວົ້າທຸກຄົນ ສຸດຍອດຫຼາຍເລີຍ. ແບບສົມມຸດບ້ານເຮົານີ້ ເວລາຊັກເສື້ອຜ້າບໍ່ມີຈັກຊັກເສື້ອຜ້າ ຕ້ອງຊັກແບບນີ້ທຸກຄົນ ເຫັນບໍ່? ບາງຄົນມີຄຸກໍຄືເອົາຄຸໄປຊັກ ແຕ່ນ້ອງນາງເພິ່ນວ່າບໍ່ມີຄຸ ເພິ່ນກໍເລີຍເອົາໄວ້ບ່ອນນີ້ເລີຍທຸກຄົນ ຊັກອີກ ມັນກໍເປື້ອນອີກ. ໂອ້ຍ ພີ່ນ້ອງເອີຍ ບ່ອນຕັກນ້ອງບໍ່? ບ່ອນກອງຕັກບໍ່? ານຳນຳ. ອໍ ມານຳນຳ ໄປວ່າມວຍໆ ໜຶ່ງໆ ເພິ່ນວ່າເສື້ອບໍ່ຫຼາຍ. ຢູ່ວ່າແມ່ເອີຍ. ມັນຕ້ອງເຫັນໄປເລັວ. ເອີ ເບິ່ງກົມ ເອ ກຶ ເອີ ເບິ່ງ ເບິ່ງກັນເອງ ກລອເອ ກັນນະ. ເອີ ເຢີ ກລອເຕກັນເອງ. ແລ້ວລະເນາະ ປະມານສ່ຳນີ້ບໍ່ ກະຕາຊິບູເຈົ້າບໍ່? ໂອ້ ພີ່ນ້ອງເອີຍ ມີແຕ່ສ່ຳນີ້ເດ້ ມີແຕ່ບູລົດ ແປງສີຟັນ ຢາສີຟັນ ແລ້ວເບິດແຕ່ສ່ຳນີ້ລະພີ່ນ້ອງ. ກະຕາສະບູນ້ອງສາວນາງ ໝູ່ບ້ານນີ້ຢູ່ທຸກຄົນ ແບບເຂົາເຈົ້າອາບງາມແບບທຳມະຊາດເດ້ພີ່ນ້ອງ. ເອົາ ແລ້ວບັດນີ້ເນາະ ຊິກັບບ້ານເນາະ. ເອົາ ສາວລິວ ໂອ້ ຄົນລະຄັນເລີຍເນາະ ຊິເຈົ້າເນາະ. ເອົາ ສ່ວນສາວນາງເດ້ ຊິຂີ່ນຳໃຜບັດນີ້? ແລ່ນລະບໍ່ນາງ? ໂອ້ຍ ໂອ້ຍ ໂອ້ ຢາກແລ່ນອີກ. ເອົາ ຜູ້ສາວຊິກັບບ້ານແລ້ວບັດນີ້. ສະແງດ ໄປວ່າສະແງດ. ສົ່ງບໍ່? ຢືນສົ່ງບໍ່? ໄປ ກັບ. ບາຍບາຍ. ញ៉ារទេ ກະໄດ້ລຸກເຕີກອງໂຍ ໂຍກຳລັງໃຫ້ຖ່າຍ ញ៉າຣເຕ ອີ ຢຮັກ ແຄມມັນຈະຕະແບະ ຍັງແຕ່ສາມຄົນ ຜູ້ສາວຍັງບໍ່ກັບບ້ານເດີທຸກຄົນ. ຕອນນີ້ສາມຄົນເນາະ ສາວເດືອບໍ່? ສາວເດືອ ບໍ່ໄດ້ສາວເດືອ ສາວວຽງ ອັນນີ້ສາວວຽງ ສາວເດືອ ສາວວຽງ ສາວເດືອ ສາມຄົນ ຄືທາງຢູ່ເລັກລົດ. ສາວວຽງນີ້ງາມດີເນາະ ສາວວຽງນີ້ຄືສາວມິງເນາະ ຄືກັນ ຄືກັນ ຄືສາວມິງບ້ານນັ້ນແຫຼະ ບ້ານຕະລິງ ບ້ານຕະລິງ ເອີເນາະ ຄືກັນເລີຍເນາະ ບໍ່ແມ່ນ ກໍຄືຊາວລາວນີ້ ເຂົາເຈົ້າໄປສາມຄົນກໍຄືຈຸດໃຜຈຸດມັນເດ້ ເຫັນບໍ່? ເອີ ຄັນທາງນັ້ນອາບນ້ຳແລ້ວ ກໍຄືທາງນີ້ບໍ່ປາກບໍ່ເວົ້ານຳເດ້ ແນວນັ້ນເນາະ ເອີ ກຸ່ມໃຜກຸ່ມມັນເດ້ ອັນນີ້ຄືອາຍຸ 15 ປີ ທາງພຸ້ນຄືອາຍຸ 19 20 ເລີຍເດ້ ໂອ້ ເອີ ເນາະ ສັງເກດບໍ່ອອກເລີຍ ແມ່ນ ແນວນັ້ນໄດ໋ ຍ້ອນວ່າ ບ້ານດຽວບໍ່ເຈົ້າ ຫຼືວ່າບໍ່ແມ່ນບ້ານດຽວກັນ? ບ້ານດຽວກັນ ອໍ ຄັນພວກເຂົາຢູ່ແຖວໃດ ພວກເຂົານະ ບໍ່ຮູ້ ກໍຄືສ່ວນຫຼາຍເຮົາຈະເຫັນຢູ່ນີ້ນະທຸກຄົນ ພວກເຂົານະ ຜູ້ສາວກໍຢູ່ກາງ ຢູ່ພຸ້ນກັບຜູ້ຊາຍຢູ່ພຸ້ນເນາະ ຢູ່ພຸ້ນນະຜູ້ຊາຍສຸດ ແຍກກັນແບບນີ້ ຄົນສາວວຽງນີ້ ໂອ້ ງາມເລີຍ ພໍດີເລີຍ ພໍດີຫຍັງ? ແມ່ນ ພໍດີຫຍັງ? ພໍດີນະ ພໍດີແບບຫຸ່ນ ເອີ ຫຸ່ນດີ ແມ່ນ ເຊັກຊີ ສະເໜ່ແຮງ ຢູ່ແຖວໃດເຮືອນເຈົ້ານະ ສາວວຽງ? ຢູ່ແຖວໃດເຮືອນເຈົ້າ? ຂ້ອຍໄປເມື່ອໃດລະ ຂ້ອຍເມືອຫາເຮືອນຂອງນ້ອງສາວວຽງນີ້ ໂອ້ ທາງນັ້ນບໍ່? ໂອ້ ເຫັນບໍ່ ສວາຍໄປ ຕະຫຼອດ ໄປກັນກັບເຮືອນສາວກົກ ແມ່ນບໍ່? ແມ່ນ ເຫັນບໍ່ ສວາຍໄປຕະຫຼອດ ບໍ່ເຫັນ ອໍ ສະແດງ ເອົາ ໂອກາດໜ້າກໍມາຢ້ຽມມາຢາມເຮືອນນ້ອງເນາະ ບໍ່ແມ່ນນະ ບໍ່ແມ່ນໃນແຄມທາງ ຢູ່ຂ້າງໆນັ້ນບໍ່? ບໍ່ແມ່ນ ບໍ່ແມ່ນເນາະ ບໍ່ແມ່ນ ບໍ່ແມ່ນເນາະ ບ້ານເຮົາໄດ້ພໍ້ນ້ອງໄປອາບນ້ຳມື້ນັ້ນເດ້ ເປັນຈັ່ງໃດ ກັບແລ້ວບໍ່ ໜາວບໍ່? ໜາວກໍອົດເອົາເນາະ ຖ້າບໍ່ຮັກກໍຢູ່ເຮືອນໄດ້ເດ້ ຍັງເອົາບໍ່ຜູ້ບ່າວມາກອດ? ຢາກໄດ້ຢູ່ເນາະ ອັນນີ້ຄືສາວວຽງທຸກຄົນ ມາຢ້ຽມມາຢາມເມື່ອໃດກໍທັກທາຍນ້ອງເດ້ ນ້ອງກໍບໍ່ຄິດຄຸຍ ຕາຮັກຫຼາຍຕາແພງທຸກຄົນເດ້ ຕອນນີ້ກໍຄືນ້ອງກໍອາບນ້ຳ ຈຸດນີ້ລະ ຫຼາຍໆຄົນເຂົາເຈົ້າດຳລົງຊີວິດຕາມຫ້ວຍນ້ອຍໆ ແບບນີ້ລະ ພີ່ນ້ອງ. ວິຖີຊີວິດຊາວລາວເຂດຊົນນະບົດເດີທຸກຄົນ ດຳລົງຊີວິດບ້ານນອກບ້ານນາ ຊົນເຜົ່າບຣູມັງກອງ ບ້ານເຮົາເຂດຊົນນະບົດ ຕ້ອງແບບນີ້ພີ່ນ້ອງ. ມື້ໜຶ່ງນ້ອງໆໄປອາບນ້ຳນີ້ປະມານຈັກເທື່ອມື້ໜຶ່ງ? ເທື່ອໜຶ່ງ. ໂອ້ ໄປອາບແຕ່ຕອນແລງເນາະ. ຕອນເຊົ້າຄືບໍ່ໄດ້ໄປຊ່ວຍບໍ່ນາຈຸດນີ້ບໍ່? ບໍ່ໄດ້ໄປຊ່ວຍບໍ່? ໄປຊ່ວຍຢູ່ເຮືອນ. ໂອ້ ທຸກຄົນ ເອົາ ອັນນີ້ລະວິຖີຊີວິດແບບເດີມໆເລີຍ ໝູ່ບ້ານເນາະ ສຸດກັບຕົວເມືອງ. ເບິ່ງຜູ້ສາວກໍໜາວໆ ເສື້ອຜ້ານຸ່ງກໍບໍ່ມີເດ້ທຸກຄົນ. ສ່ວນສາວເດືອບໍ່ເປົ່າເອົາວ່າ ສາວເດືອເນາະ. ເບິ່ງເອກະລັກຂອງຊາວຊົນນະບົດນີ້ທຸກຄົນ. ເອົ້າ ບໍ່ມີອັນນັ້ນເທບບໍ່? ບໍ່ມີບໍ່ນ້ອງ? ອໍ ອັນນີ້ກໍຄືຊາວບຽງ ກໍຄືແພມັນບາງໆເນາະ ປະມານ 30 ພັນກີບທຸກຄົນເລີຍ. ເຫັນແລ້ວກໍສົງສານນ້ອງໆທຸກຄົນ ຜູ້ໃດໃຈດີກໍຊ່ອຍຊື້ນ້ອງນີ້ເດີ. ໂອກາດໜ້າເຮົາກໍຊິມາຫານ້ອງຢູ່ເຮືອນທຸກຄົນ. ໄປມື້ໃດກໍບໍ່ຮູ້ຈັກເຮືອນນ້ອງ ຈັກໄປທາງໃດເຮືອນນ້ອງ. ເຮົາກໍໃຫ້ FC ໄດ້ຮັບຊົມອັບເດດວິຖີຊີວິດນ້ອງໆ. ບາຍບາຍເດີສາວບຽງ ບາຍບາຍ ບາຍສາວເດືອ ບາຍບາຍ. ຄົນ ຈະໄດ້ບອມຕາກໍຊິປິດຄລິບກ່ອນເດີທຸກຄົນເດີ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບ່າວບອມຕາເຮັດຄລິບຕອນຕໍ່ໄປ ອັບເດດວິຖີຊີວິດຊາວລາວ. ມື້ນີ້ກໍດົນແລ້ວບອມຕາກໍໄດ້ອັບເດດວິຖີຊີວິດຊາວລາວ. ມື້ນີ້ໄດ້ພໍ້ນາງເອກທີ່ບອມຕາຖ່າຍໝູ່ບ້ານນີ້ຫຼາຍໆຄົນເລີຍທຸກຄົນ. ກໍຈົບພຽງເທົ່ານີ້ກ່ອນພີ່ນ້ອງ ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.